ະໂນກໍບໍ່ຫຼາຍປານໃດ ແຕ່ວ່າມັນຢາກປຽກໜ້ອຍໜຶ່ງ ຢາກຍາກ ມັນປຽກ. ສະບາຍດີພີ່ນ້ອງ, ມື້ນີ້ເຊົ້າວັນຈັນ, ເຊົ້າວັນຈັນກະບໍ່ໄດ້ໄປງານ ເພາະວ່າສະໂນ ຫິມະຕົກແຮງເລີຍບໍ່ໄດ້ໄປງານ. ກະຊິຢູ່ກວາດສະໂນ, ບໍ່ໄດ້ໄປງານມື້ນີ້ ເປັນເຊົ້າວັນຈັນ. ສະບາຍດີພີ່ນ້ອງ, ມື້ນີ້ເຊົ້າວັນຈັນ ແຕ່ຢູ່ເຮືອນບໍ່ໄດ້ໄປການ. ສະໂນ ກະຊິຖ່າຍໃຫ້ເບິ່ງຈັກໜ່ອຍ. ສະໂນຕົກ ກະບໍ່ແຮງປານໃດ ແຕ່ວ່າມັນຢາກມື່ນໜ້ອຍໜຶ່ງ. ນີ້ແມ່ນຫົນທາງ ທາງຫຼວງ ຄັນຊິເວົ້າ ຢູ່ໜ້າບ້ານ ແຕ່ບໍ່ແມ່ນທາງໃນຄຸ້ມນີ້ແຫຼະ ແຕ່ບໍ່ແມ່ນທາງໃຫຍ່ດອກ ມີແຕ່ລົດໃນຄຸ້ມນີ້ທ່ຽວ. ທາງໃຫຍ່ອີ່ຫຼີກໍອອກໄປອີກເຄິ່ງກິໂລນີ້ລະ. ອັນນີ້ແມ່ນທາງສະເພາະໃນຄຸ້ມບ້ານນີ້ ກວາດໜ້າບ້ານໃຜໜ້າບ້ານມັນ. ນີ້ກໍບໍ່ໄດ້ໄປການ. ມີນີ້ແລ້ວ ສະໂນ ສະໂນ. ສະໂນ ສະໂນ. ລົດນີ້ກໍຢູ່ຕິ່ງຢູ່ນີ້ແຫຼະ ບໍ່ໄດ້ອອກໄປໃສ. ລົດຄັນນີ້ປົກໄວ້ຄັນດຽວ ບໍ່ໄດ້ໃຊ້ ໃຊ້ແຕ່ຍາມຮ້ອນ ຍາມຮ້ອນຈັ່ງໄດ້ໃຊ້ ກໍເລີຍໃຊ້ຜ້າຄຸມໄວ້ ເພາະວ່າເປັນລົດທີ່ວ່າໃຊ້ຍາມຮ້ອນ ຍາມໜາວບໍ່ຄ່ອຍດີປານໃດ. ໂອ້ ຊິຂຶ້ນໄປເອົາອັນເຕົາສະໂນກັນເດີບາດນີ້ ຢູ່ພຸ້ນ ບ່ອນໄວ້ຫຼັງບ້ານພຸ້ນລະ ຢູ່ໄກ. ສະໂນ ສະໂນ. ຫຼັງບ້ານ ເອົາສະໂນມາໄວ້ຫຼັງບ້ານ ບໍ່ມີບ່ອນມ້ຽນ. ໂອ້ ປິດໄວ້ກໍງໍນີ້. ສະໂນ ສະໂນ. ກວາດແລ້ວແລ້ວບາດນີ້ ກໍພໍຍ່າງໄດ້ ກໍບໍ່ກ້ຽງປານໃດ ເພາະວ່າມື້ແລງມັນຍັງຊິຕົກມາອີກ ກໍເລີຍກວາດພໍດີຍ່າງໄດ້ ໄປໄດ້. ມື້ແລງກວາດໃໝ່ ຫຼັງຈາກມັນຕົກມາແລ້ວແລ້ວກໍຊິເລີ່ມກວາດໃໝ່ ກວາດສ່ຳນີ້ສາກ່ອນ. ໂອ້ ເມື່ອຍຫຼາຍເຕີບ ຄັນບໍ່ມີອັນຈັກຊ່ອຍນີ້ ກໍບໍ່ແລ້ວນີ້. ລົດກໍກວາດພໍໄດ້ໄປໄດ້ມາໄດ້. ທາງຍ່າງອອກແຕ່ເຮືອນມາຫາລົດກໍລໍແຕ່ບ່ອນຍ່າງສາກ່ອນມື້ນີ້ ເພາະວ່າມັນຊິຕົກລົງມາອີກຢູ່. ກວາດມັນກໍບໍ່ແລ້ວ ກໍເລີຍກວາດພໍໄດ້ຍ່າງ. ຂີ່ລົດຄັນນີ້ກໍຕຸ້ມໄວ້ ເພາະວ່າລົດບໍ່ໄດ້ໃຊ້ຍາມອັນນີ້ ຍາມໜາວມັນໃຊ້ບໍ່ໄດ້ ມັນຂີ່ເທິງນ້ຳແຂງແລ້ວມັນບໍ່ດີ. ລາຄາມັນດີຢູ່ ແຕ່ວ່າບັດຂີ່ຍາມໜາວນີ້ບໍ່ໄດ້ເລີຍ. ໝູ່ຖາມວ່າຄືເປັນຫຍັງຄືຕຸ້ມໄວ້ລົດ ລົດອີ່ສັງລະ? ໂອ້ຍ ລົດຮ້າງ ລົດຮ້າງ ຂີ່ຍາມສະໂນບໍ່ໄດ້. ນີ້ເດ້ ຂີ່ຍາມສະໂນບໍ່ໄດ້ ກໍເລີຍຕຸ້ມໄວ້ ຍາມໜາວ ຍາມຮ້ອນຈັ່ງມາໃຊ້ລົດຄັນນີ້. ມັນໄປສະໂນບໍ່ໄດ້ລົດຄັນນີ້. ໂອ້ ງາມຊື່ໆ ແພງຊື່ໆ ໄປສະໂນບໍ່ໄດ້. ບໍ່ຄືພວກນີ້ ມັນໂຟວິວເດ້ ໂຟວິນ ແລ່ນໜ້າແລ່ນຫຼັງໄດ້. ອັນລົດຕົວນີ້ໄຄແນ່ ກໍເລີຍຍາມໜາວໃຊ້ຄັນນີ້ ຍາມຮ້ອນໃຊ້ລົດນີ້ ຕົວປົກໄວ້ນີ້. ມື້ນີ້ກໍຄືຊິພໍສ່ຳນີ້ກ່ອນ ຈັກໜ້ອຍມັນຕົກມາໃໝ່ ຊິຄຶ້ມໆມາແລ້ວເດ້ນີ້. ມີທາງຍ່າງ ຄັນບໍ່ກວາດກໍ ຄັນມີຄົນຍ່າງມານີ້ ລົ້ມໃສ່ໜ້າບ້ານກໍເປັນໂທດອີກໄດ໋ນີ້ ກໍເປັນໂທດໄດ໋. ມັນນີ້ ຍັງຊິເອົາເກືອມາໂຮຍຢູ່ ມີແຕ່ເກືອແທ້ມັນ. ເຫັນວ່າທາງຍ່າງນີ້ເອົາເກືອໂຮຍນີ້ ມັນກໍອອກແດ່ໜ້ອຍໜຶ່ງ. ຄັນທາງໃຫຍ່ນີ້ ພວກໂຍທາເພິ່ນເອົາເກືອມາໂຮຍລະກ້ຽງ ມື້ອື່ນ ແຕ່ວ່າບໍ່ດີສຳລັບລົດ ເວລາເຮົາໄປແລ້ວ ເກືອມັນຈະເຂົ້າພື້ນລົດນີ້ ແລ້ວກໍເປັນໝ້ຽງ ໝ້ຽງກິນພື້ນ. ຄັນເປັນໄປໄດ້ເຮົາຕ້ອງ ເວລາເຮົາໄປມາແລ້ວລ້າງອອກທັງພື້ນ ແຕ່ວ່າຍາມນີ້ລ້າງກໍບໍ່ໄດ້ ສີດນ້ຳເຂົ້າກໍກ້າມເບິດເລີຍ ໄປບໍ່ເຫັນຮຸ່ງເລີຍ. ອັນຈັ່ງວ່າເກືອມັນກໍບໍ່ດີ ເຮັດໃຫ້ລົດເຂົ້າໝ້ຽງຫຼາຍ. ໂອເຄ ມື້ນີ້ພໍສ່ຳນີ້ກ່ອນ ມື້ແລງຄັນມັນມາໃໝ່ກໍຊິຖ່າຍໃຫ້ເບິ່ງໃໝ່ອີກເນາະ. ໂອເຄ ພໍ້ກັນໃໝ່ຊ່ວງຄ່ຳໆ ບາຍ.